ແຫຼະ. ສະບາຍດີທາງພໍ່. ສະບາຍດີ. ເປັນຈັ່ງໃດຊ່າງໄຟ ຄືມານັ່ງສະໝ້ອຍສະໝີ່ບາດນີ້? ແລ້ວ. ຮະ? ແລ້ວ ແລ້ວ. ແລ້ວລະບໍ່? ແມ່ນ. ພ້ອມໃຊ້ງານບໍ່ບາດ? ພ້ອມໃຊ້ງານໄດ້ລະ. ໂອ້ ເປັນຈັ່ງໃດສຽງຄືແຫບ? ສຽງແຫບຄໍ. ຮະ? ຫວັດຈຶ່ງລົງຄໍ. ເຂົ້າໄປຖາມນ້ອງຕຸ້ຍທອງກ່ອນ. ເຫັນ FC ຫຼາຍໆຄົນເຂົາຄອມເມັນເຂົ້າມາຢູ່ ຖາມເລື່ອງສ່ວນໂຕນ້ອງຕຸ້ຍທອງບາດນີ້ ເຮັດຍິ້ມແປ້ນ ຂາຍຢູ່ ຈັກແລ້ວເນາະ. ເອົາແຫຼະ ສະບາຍດີທາງພໍ່. ສະບາຍດີ. ເປັນຈັ່ງໃດຊ່າງໄຟ ຄືມານັ່ງສະໝ້ອຍສະໝີ່ບາດນີ້? ແລ້ວ. ຮະ? ແລ້ວ ແລ້ວ. ແລ້ວລະບໍ່? ແມ່ນ. ພ້ອມໃຊ້ງານບໍ່ບາດ? ພ້ອມໃຊ້ງານໄດ້ລະ. ໂອ້ ເປັນຈັ່ງໃດສຽງຄືແຫບ? ສຽງແຫບຄໍ. ຮະ? ຫວັດຈຶ່ງລົງຄໍ. ເປັນຫວັດ. ແມ່ນ. ເອົາ ຊວນ FC ເຂົ້າໄປເບິ່ງດູ ດອກໄຟເຈົ້າ ເຈົ້າມາແລ້ວແຫຼະ. ຊ່າງໄຟເຮົານີ້ພີ່ນ້ອງເອີຍ ປາດ ຄັກຫຼາຍ ຄັກຫຼາຍ. ພີ້ ທາງພີ້ກະກຳລັງທາສີເນາະ ທາສີຢູ່ພີ່ນ້ອງເອີຍ. ເອົາ ສະບາຍດີບ່າວຊົງຕາດອງນຳເດີເນາະ. ສະບາຍດີ. ພີ່ນ້ອງເອີຍ ໂຕ້ຍ ສີສະດັງເຈົ້າຂອງພໍແຮງອີກເນາະ. ເອົາແຫຼະ ໂຕນີ້ຄືຮຸ່ງກ່ອນໝູ່ແຫຼະ ດອກພີ່ນ້ອງເອີຍ ດອກແຕ່ເກົ່າໂຕນີ້ນັ້ນເນາະ. ດຽວ ເບິ່ງກ່ອນເດີ ເອົາ ພາກ່ອນ ໃຫ້ເຈົ້າພາກ່ອນ. ງັບແລ້ວບໍ່? ງັບຕະພານອີກ. ເອົາຂຶ້ນ. ເປີດ ແດງຄຶ່ງນະ ກົດ ແຕັບ ກົດອີກ ກົດອີກ. ເອົາ ພີ່ນ້ອງມາເບິ່ງນຳກັນບາດນີ້ ຮຸ່ງຈັກດອກ. ປາບ ໜຶ່ງ ສອງ ເນາະ. ປາດ ທາງລຸ່ມຄືດອກຫຼາຍດອກແທ້ບາດນີ້ເນາະ. ສາມ ໃສ ພີ້ນຳບໍ່? ໂອ້ ພີ່ນ້ອງເອີຍ ໃຕ້ເນາະ. ໂອ້ ລອງໄຟເຮີ້ຍ ພີ້ ຮຸ່ງຊື້ໂຕນີ້ກໍໄດ້. ໃສ ໂຕນີ້ອີກບໍ່? ເອັດ ປາດ ດອກໄຟຈິ້ວພີ່ນ້ອງເອີຍ ດອກນ້ອຍດີເນາະ. ໂອ້ ດອກນ້ອຍໆດີພີ່ນ້ອງເອີຍ ຄັກຫຼາຍ. ຫ້ອງນ້ຳນີ້ຖືວ່າສຸດຍອດເນາະ. ແລ້ວໆ ພີ່ນ້ອງເອີຍ ນີ້ ກະງາມຢູ່ໄດ໋ ມັນກະໄດ້ ກະງາມໄປອີກແບບຢູ່ໄດ໋ພີ່ນ້ອງເອີຍ. ນີ້ໆໆໆ ນີ້ ຄັກໆໆໆ ທໍ່ແຕ່ຍັງບໍ່ທັນຢາແນວພີ່ນ້ອງ ມັນເຫັນສີແບບນີ້ເນາະ. ການປູນພີ່ນ້ອງເອີຍ ພຸ້ນແຫຼະມັນແຫ້ງ ມານັ້ນຕາດອງລາວຢາແນວໃສ່ ກະຊິເພີ່ມສີສັນງາມຂຶ້ນມາອີກເທື່ອເນາະ. ຄັກແນ່ບາດນີ້ ແລ້ວໆ ພີ່ນ້ອງເອີຍ. ສຳລັບເດີນໄຟເນາະ ຂ້າງເທິງນີ້ລະ ເທິງກະ ຄືເກົ່າ ຄືເກົ່າມັນບໍ່? ຄືເກົ່າມັນ. ເຮົາບໍ່ໄດ້ຕ້ອງເລີຍ. ເທິງເຮົາກະບໍ່ໄດ້ມີກະດົງກະດານ ເພິ່ນກະບໍ່ມີກະດານຢູ່ແລ້ວ. ມີແຕ່ວ່າເຮົາຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ທີ່ພໍຮັບກະມີແຕ່ໃສ່ທາງລຸ່ມ. ແມ່ນ. ສ່ວນມາກເພິ່ນກະມີປະຕູແລ້ວ ເພິ່ນກະລົງມານອນຢູ່ພີ້. ຂ້າງເທິງເພິ່ນກະມີຢູ່ ດອກໄຟກະເນາະ ມີຢູ່ ເພິ່ນເອົາໄປໃສ່ດອກໂຕນີ້ນີ້. ແມ່ນ ມັນໃຫ້ຕາດອງເພິ່ນເອົາຂຶ້ນພີ່ນ້ອງເອີຍ. ເພິ່ນຕໍ່ໄຟແລ້ວໆ ແລ້ວລະ ໂຕນີ້ກະໄດ້ ເອົາໄຟ ພີ່ນ້ອງເອີຍ. ມາ ດຽວມາເບິ່ງທາງພີ້ກ່ອນ ທາງນ້ອງຖ້ວຍທອງເພິ່ນ ພີ່ນ້ອງເອີຍ ກຳລັງທາສີຢູ່ທາງນີ້ກະໄດ້ ເອົາໄຟໃນ. ສະບາຍດີ. ໂດຍ ສະບາຍດີ. ນ້ອງຖ້ວຍທອງ ພີ່ນ້ອງເອີຍເນາະ. ປາດ ນ້ອງຖ້ວຍທອງຜ່ານມາດ້ວຍປະສົບການ ການທາສີນີ້ໄມ່ຕ້ອງຫ່ວງ ຖ້ວຍທອງວ່າ ໄມ່ເຕັມສົ້ງກະເຕັມເສື້ອ. ຈັກຊິລວກ. ຄັກແລ້ວພີ່ນ້ອງເອີຍ ຂ້ອຍທາໄປແບບຊີ້ແຫຼະເນາະ. ແຕ່ບັນຍາກາດກະຄືຄຶ້ມພີ່ນ້ອງເອີຍເນາະ. ໂອ້ຍ ຈັກວ່າຝົນຊິມາອີກບໍ່ຈັກນີ້ ເບິ່ງແດ່ ຄຶ້ມຟ້າຄຶ້ມຝົນຢູ່ພີ່ນ້ອງເອີຍ. ຝົນມານີ້ກະຈັກຊິໄດ້ຢຸດແຫຼະ ຝົນມາກະໄດ້. ໄຄຢູ່ດອກຂ້າງໃນ ຢ້ານແຕ່ທາງນອກ ທາງພໍ່ດອງກັບໝໍຊົງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຢ້ານຝົນຕົກມາແລ້ວບໍ່ແຫ້ງອີກ. ແນ່ ເອົາຍ້ອງນ້ອງຖ້ວຍທອງ ເພິ່ນທາເອງລະບໍ່ງາມ ພີ່ນ້ອງ. ຖ້ວຍທອງທາຄືແບບໜາຂຶ້ນບາດດຽວໂລດນະ. ເອົາໄວ້ແນ່ນັ້ນນະ ເອົາໄວ້ຢູ່ຕຽງພຸ້ນຖ້ວຍ ເອົາໄວ້ຢູ່ຕຽງ. ພີ່ນ້ອງເອີຍ ສີນີ້ກໍເປັນສີພາຍໃນເນາະ. ແມ່ນ ຍັງຫຼາຍຢູ່ ຍັງປະມານຄ່ອນໆເນາະ ກາຍເຄິ່ງຈັກໜ້ອຍພີ່ນ້ອງເອີຍ. ເກັບຂອງເກັບ ນີ້ແຫຼະ ຖ້າເກັບຂອງເກັບຫຍັງປັດໆໄປເນາະ ລຳເພື່ອອ້ອມນີ້ກໍຢາກເບິດແລ້ວນີ້. ເກືອບເບິດແລ້ວ. ຍັງ ຖ້າເຮົາໃສ່ລະ ຕາຂາດໃຫ້ເຈົ້າຕັ້ງມາ ຝາຕົວພຸ້ນບໍ່? ຝາຕົວນັ້ນເນາະ ອອກມາພີ້ ພີ່ນ້ອງເອີຍ ມາພີ້ ແລ້ວກໍຍັງອີກຝານີ້ ໜຶ່ງ ສອງ ສາມ ອີກສີ່ເນາະ ສີ່ຝາພີ່ນ້ອງ. ຖືວ່າອ້ອມເຮັດ ເອົາເດີຊະ ດຽວໄປເບິ່ງເພິ່ນທາຂ້າງນອກກ່ອນເດີ. ໂດຍ ພີ່ນ້ອງເອີຍ ໄປອັນເບິ່ງທີມງານທາຂ້າງນອກກ່ອນພີ່ນ້ອງເອີຍ. ທາງບ່າວສົງກັບທາງຕາດອງເພິ່ນພີ່ນ້ອງເນາະ ກຳລັງເລັ່ງທາສີພາຍນອກທາງນີ້. ຄັກໆ ພີ່ນ້ອງເອີຍເນາະ ງາມແລ້ວ ງາມແລ້ວ. ວ່າດຳກໍບໍ່ດຳປານໃດ ຕອນຂຶ້ນແລກໆ ຄືສີໂຕເຮືອນນ້ອງດາວ ທາແລກໆ ດຳເລີຍໄດ໋ ສ່ຳຂີ້ຖ່ານໄຟ ສ່ຳຂີ້ຖ່ານໄຟ ເອົາຂີ້ຖ່ານໄຟທາເຮືອນນີ້ ຫັ້ນ ສີມັນດຳ. ອັນນີ້ບໍ່ດຳປານໃດນີ້ເນາະ. ບໍ່ດຳ ບໍ່ດຳ ບໍ່ດຳແຫຼະ ມົນໆ ແບບດຽວກັບສີເຮືອນ ສີເຮືອນນ້ອງຕົວທອງນະນີ້ ແບບດຽວເລີຍລະພີ່ນ້ອງເອີຍ. ຢາກອອກສີດຳໆຈັກໜ້ອຍ ແມ່ນດຳແຮງ. ແຕ່ມັນກໍຊິເຂັ້ມກວ່າເຮືອນນ້ອງຕົວທອງໜ້ອຍໜຶ່ງເນາະ ໄຂ່ເປັດໄຂ່ໄກ່ພີ່ນ້ອງເອີຍ. ແຕ່ມັນກໍງາມຢູ່ໄດ໋ລະ ມັນກໍໄດ້ ງາມແຫຼະ. ຄັກໆໆແລ້ວ ຄັກໄດ໋ພີ່ນ້ອງເອີຍເນາະ. ນີ້ແຫຼະ ຄັນໄດທີ່ງາມ. ຄັນໄດພີ່ນ້ອງງາມກວ່າໝູ່. ບໍ່ສົງລະຍ້ອງຢູ່ ໂອ້ ຄັນໄດງາມກວ່າໝູ່ເນາະ. ເຫັນ FC ເພິ່ນຄອມເມັນມາຢູ່ ຕາຍ ວ່າຫຍັງເຮັດຄັກແທ້ລະວະ ຄືບໍ່ເອົາກະໂຫຼຕິດເອົາ ເພິ່ນວ່າ. ທາງຕາດອງລາວສີຍ້ອງເລີຍ ຍ້ອມເອົາເລີຍ ວ່າຄັກຫຼາຍ. ຄັນມີກະໂຫຼຕິດກໍບໍ່ເປັນຫຍັງດອກ ທາສີເນາະ. ຊິເປັນຫຍັງເນາະ ຄັນບໍ່ມີແລ້ວກໍແລ້ວໄປເລີຍ. ມັນກະງາມອີກແບບໜຶ່ງແລ້ວລະ ທາກໍໄດ້ເນາະ. ແມ່ນແຫຼະ ບໍ່ຄືໃຜອີກ. ບໍ່ຄືໃຜອີກພີ່ນ້ອງເອີຍ ເບິດບ້ານນີ້ກໍແທ້ມີ ສີທາອັນພື້ນຄັນໄດຢຽບຂຶ້ນພີ່ນ້ອງເອີຍ. ລາວບໍ່ທາພື້ນໂຕນີ້ບໍ່? ຄັນແມ່ນທາລະພໍແຮງອີກເນາະ ພື້ນໂຕນີ້ອີກພໍແຮງບໍ່ຈົງ ເຈັດວ່າ ມາສົ່ງໄລ່ເກັບເນາະ ເກັບຂອບບໍ່ແກ້ວພີ່ນ້ອງ. ທາປັດຄັກແນ່ ທາງຕາດອງເອົາລູກກິ້ງຫັ້ນນະ ໄລ່ທາໃສ່. ນີ້ ກໍຄືຄຶ້ມຝົນພີ່ນ້ອງເນາະ ຕອນນີ້ກະ ລອຍລົງມາໄປຈັກເນາະ. ຈັ່ງວ່າ ເອົາໆຢູ່ໄດ໋ລະ ຈະວ່າຊິໂຍດລົງມາຈັກພີ່ນ້ອງ. ອົດເອົາເດີ ໃຫ້ສີກໍແຫ້ງກ່ອນເນາະ. ແມ່ນ ເຫັນວ່າກໍໄດ້ ແຂ່ງກັບຝົນໄດ້ ບໍ່ ມັນ ແຂ່ງກັບເວລາ ມັນແຫ້ງໄວຢູ່ສີເນາະ ສີມັນແຫ້ງໄວຢູ່ພີ່ນ້ອງ. ແຂ່ງກັບທຳມະຊາດນະ. ນີ້ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ຫຍັງນະ? ອອກມາຫຍັງນະ? ຈັກ ຕົວງູບໍ່? ຕົວງູຫຼືຕົວອຽນ? ຕົວງູ ອຽນນ້ອຍ ອຽນນ້ອຍກໍເປົ່າໄດ້. ງູ ງູປ່າ ງູປ່າ. ກິນໄດ້ບໍ່ເປັນເນາະ ກິນໄດ້ເສີຍ. ເກັ່ງເນາະ ມັນເກັ່ງ. ມັນບໍ່ແມ່ນສີມືເນາະ. ໂອ້ ຕາດອງທາງງາມ. ຊິແລ້ວລະ ຊິອ້ອມເຮືອນແລ້ວເດ້ຂ້າງໃນ. ມັນສ້າງໂດຍສະເພາະນະ ເຮົາເຄີຍທາໄດ໋. ແມ່ນ ມືນິ່ງໄດ໋ ເນາະ ມືນິ່ງ. ຂ້ອຍກໍວ່າເຮັດຢູ່ເຮັດຄືເຮົາບໍ່ຄື ຍັງດ້າງໆຢູ່. ມືຍັງແຂງຢູ່ ຍັງດ້າງ ມືອ່ອນໄດ໋. ທາສີ ຄັນທາສີມືອ່ອນ ມືນິ່ມ ມືນວນແມ່ນໄດ້ແຫຼະ ຄັນແຂງກະດ້າງແຫຼະ ຍາກ ທາກໍຂີ້ຮ້າຍໂລດ. ມັນຍັງຈະເປັນດ້າງໆຢູ່. ແມ່ນ ມັນບໍ່ງາມ ບໍ່ລຽບກັນ. ຕະດອງທາແລ້ວມັນງາມໄປ ແຕ່ພວມທາທຳອິດໂລດ ສ່ຳກັນໂລດ. ເຮົາປົງລູກກິ້ງບໍ່ຖືກ ມັນບໍ່ໄດ້. ສີເທົານີ້ຍັງຫຼາຍຢູ່ບໍ່? ໂອ້ຍ ສີເທົາຍັງບໍ່ເຄື່ອນເລີຍ ຍັງບໍ່ເຄິ່ງຊ້ຳພີ່ນ້ອງເອີຍ. ມັນຫາກະທາແຕ່ທາງໜ້າເດ້ ທາງຫຼັງຍັງຢູ່ເນາະ. ຍັງ ເອົາທາງໜ້າແລ້ວກ່ອນເນາະ ແຕ່ງໃຫ້ມັນແລ້ວກ່ອນຂ້າງໜ້າຊະ. ແມ່ນ ມັນແລ້ວແຕ່ທາງນີ້. ເອີ ຈັດໄປ ຈັດໄປ ໃຫ້ມັນແລ້ວຄັກແນ່ກ່ອນພີ່ນ້ອງ. ແລ້ວຂ້າງໜ້ານະ ປາດໂທ້ ໃຜກໍມາ ປຸ້ຍ ຄັກຫຼາຍເນາະ. ແລ້ວ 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 ເຂົາວ່າ ໃຜມາກໍວ່າແລ້ວ ແລ້ວ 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 ງາມແລ້ວ ງາມແລ້ວວ່າ. ຂະໜາດຄັນໃດເຂົາເຈົ້າຍັງທາລະ ຈັກສ່ຳໃດແລ້ວເຂົາວ່າ. ຊື້ແປ້ງທາອີກເນາະ. ຮະ? ຊື້ໄມ້ທາອີກເນາະ. ໂອ້ ມັນກໍສຸດເທົ່ານັ້ນແຫຼະເນາະ. ພີ່ນ້ອງເອີຍ ຕອນນີ້ກຳລັງໄລ່ເກັບລາຍລະອຽດຄັກແນ່ພີ່ນ້ອງເນາະ ໃຫ້ມັນມີເອຟເຟັກງາມຂຶ້ນເນາະ. ຖ້າເຮົາບໍ່ເກັບມັນກໍຊິ ເອຟເຟັກມັນກໍຊິຈ່ອຍລົງ ຈ່ອຍລົງໄດ໋ເນາະ. ຕ້ອງເກັບລາຍລະອຽດພີ່ນ້ອງ ບ່ອນມັນເປັນເງົາກ້ານໆ ເອົາແປ້ງຄ່ອຍປັດທາເອົາເນາະ ມັນກໍຊິງາມຂຶ້ນ ງາມຂຶ້ນເລື້ອຍໆ. ດອກໄຟຖືວ່າສົມບູນເນາະບາດນີ້ ຂະໜາດໄຟສົມບູນແລ້ວພີ່ນ້ອງເອີຍ. ຖ້າວ່າເຮົາໄດ້ອັນມີງົບມີຫຍັງພີ່ນ້ອງ ໃນອະນາຄົດຕໍ່ໄປເນາະ ໄດ້ເກາະກະເທີບອອກມາ ດອກໄຟນີ້ກະເຮົາກະດຶງອອກມາພີ້ໄດ້ເນາະ ອອກມາພີ້ໄດ້ພີ່ນ້ອງເອີຍ ເພາະວ່າທາງພໍ່ລາວເຜື່ອສາຍຢູ່ແລ້ວເດ້ ລາວເຜື່ອໄວ້ແລ້ວເນາະ. ນີ້ເດ້ ສາຍໄຟ ສາຍທີ່ພີ້ ລາວກໍຍ້າຍມາຍັບຕອງພີ້ ລາວກໍສະຫຼາດ. ພີ່ນ້ອງເອີຍ ເຂົ້າໄປຖາມນ້ອງຖ້ວຍທອງກ່ອນ ເຫັນ FC ຫຼາຍໆຄົນເຂົາຄອມເມັນເຂົ້າມາຢູ່ ຖາມເລື່ອງສ່ວນໂຕນ້ອງຖ້ວຍທອງ ບາດນີ້ເຮັດຍິ້ມແປ້ນ ຈັກແລ້ວເນາະ FC ຝາກມາຖາມ ຖາມໃຫ້ແດ່ເດີ ນ້ອງໄຊຫຼ້າ ເຂົາວ່າ FC ເພິ່ນຖາມວ່າເນາະ ຖາມເລື່ອງສ່ວນຕົວນ້ອງຖ້ວຍທອງ ພີ່ນ້ອງເອີຍ ເພິ່ນວ່າ ຈັ່ງໃດເດ້ ນ້ອງຖ້ວຍທອງເຮົານີ້ເນາະ ມີແຟນແລ້ວບໍ່ ເພິ່ນວ່າ ຖ້າວ່າຍັງບໍ່ມີ ຂ້ອຍຊິທັກໄປຈີບລາວ. ໂອ້ ຮະ ຈັ່ງໃດນ້ອງຖ້ວຍທອງ ຮະ? ຮະ? ແນວຕອບຍາກອີ່ຫຼີ ແນວຕອບຍາກອີ່ຫຼີເນາະ. ອຸກໂລດນ້ອງຖ້ວຍທອງ ຄັນຕອບຍາກສະແດງວ່າມີ ເຮັດຫວານພີ່ນ້ອງເອີຍ ບໍ່ປາມີໄດ້ ເນາະ. ແມ່ນ ຄັນມີກະເບິ່ງໆໄປກ່ອນເນາະ. ໂດຍ ເຮົາກະວ່າໝັ້ນໃຈ ບາດນີ້ຢ່າໃຫ້ເປັນຄືເກົ່າໄດ໋ເນາະ. ໂດຍ ເອີ ບໍ່ຢາກໃຫ້ເປັນຄືເກົ່າແລ້ວເນາະ. ໂດຍ ເອົາຄືເກົ່າແລ້ວມັນກະທັງເຈັບເນາະ. ໂດຍ ພີ່ນ້ອງເອີຍ ເຈັບໃຈລາວວ່າ ເຮີ້ຍ ເນາະ. ເອົາ ເປັນກຳລັງໃຈໃຫ້ນ້ອງຖ້ວຍທອງຄືເກົ່າພີ່ນ້ອງເອີຍ. ເພິ່ນຕັດແລ້ວເນາະ ຊົງຜົມເພິ່ນບັດນີ້ພີ່ນ້ອງເອີຍ ໄດ້ຊົງຜົມນີ້ບາດນີ້ ແຕ່ກີ້ຊົງຜົມລານງອນ ຊົງຜົມລາກໄຊ ເພິ່ນວ່າເພິ່ນຕັດໃໝ່ແລ້ວລະບາດນີ້ ຫຼໍ່ຂຶ້ນກວ່າເກົ່າ. ນີ້ແຫຼະພີ່ນ້ອງເອີຍ ນີ້ ຝີມື ຝີມື ຝີມືມາກດ້ວຍປະສົບການເນາະ ການທາສີ ນ້ອງຖ້ວຍທອງ ທາວົງກົບໄປນຳ ທາສີມາຕັ້ງແຕ່ນ້ອຍໆລາວວ່າເນາະ. ເລີ່ມທາສີຫຼັງແລກຢູ່ເຮືອນໃຜເກາະ? ຈັກ ເຮືອນທົ່ງບໍ່? ວ່າຊິແມ່ນ ລາຕີບໍ່? ລາຕີ ໄດ້ທາ ຮືອນສາມີເຈົ້າ ເຈົ້າທາ ເຈົ້າໄປນຳບໍ່ຕອນນັ້ນ? ໄປບໍ່ທັນເດ້ ຄົນລະຂົ້ວ. ອໍ ທາລະຂົ້ວນຳ ທາລະຂົ້ວເນາະ ເຄີຍທາແຕ່ລະຂົ້ວ ກັບສີປອກ ຝົນເນາະ ຝົນ ສີປະຕູ. ເອົາ ພີ່ນ້ອງ ຜ່ານມານີ້ກໍຫຼາຍປີແລ້ວໄດ໋ເນາະ. ໂດຍ. ດຶງອອກມາ ໄດ້ບໍ່? ແອັດ ທາງນອກເພິ່ນກະ ມື້ນັ້ນຄືວ່າທີ່ເງິນອ້າຍເອົາໃຫ້ມື້ນັ້ນກະເອົາໄປຜ່ອນແລ້ວບໍ່ ຄ່າລົດມື້ນະ? ໂດຍ. ເອົາໄປແລ້ວເນາະ. ແລ້ວ. ເອົາ ພີ່ນ້ອງເອີຍ ຕ້ອງຖາມທາງພໍ່ອີກເທື່ອໄດ໋ໂຕນີ້ເນາະ. ມາ ດຽວໆ ມີເລື່ອງສຳຄັນຢູ່ພີ່ນ້ອງເອີຍ ຂໍໂທດຫຼາຍໆເດີ ຍ່າງລົງໄປຍ່າງລົງມາບາດນີ້ ຫາກໍຄິດພໍ້ເນາະ ຫາກໍຄິດພໍ້ພີ່ນ້ອງເອີຍ. ຖາມພໍ່ກ່ອນ ພໍແຮງເຈົ້າບໍ່ໄດ້ຫຼິ້ນໂທລະສັບເລີຍເນາະ ໂດດຊ້າຍໂດດຂວາຢູ່ລະ ຫາກໍຄິດພໍ້ນະພີ່ນ້ອງເອີຍ ມາຖາມທາງພໍ່ກ່ອນເນາະ ຖາມເລື່ອງລົດນ້ອງຖ້ວຍທອງນີ້ແຫຼະພີ່ນ້ອງເອີຍ ມື້ທີ່ຂ້ອຍເອົາເງິນໃຫ້ເຈົ້າໄປຜ່ອນເບິດແລ້ວເນາະ. ແລ້ວກະສົມມຸດວ່າເຮົານີ້ ເດືອນໜ້ານີ້ເຮົາຜ່ອນເບິດນີ້ ເພິ່ນຊິລົດໃຫ້ເຮົາຢູ່ບໍ່ພໍ່? ລົດໃຫ້ແຕ່ 500 ບາດ. ຮະ? ລົດໃຫ້ 500. ລົດໃຫ້ແຕ່ 500? ໂດຍ. ໂຢ ຄືລົດໜ້ອຍແທ້ ວ່າແນວໃດ? ເພິ່ນບໍ່ຢາກລົດ. ບໍ່ຢາກລົດ. ເພິ່ນວ່າເຮົາເຮັດສັນຍາໄລຍະສັ້ນໂພດ. ເພິ່ນໄລ່ພິເສດແລ້ວ ເພິ່ນເລີຍບໍ່ລົດໃຫ້. ລົດໃຫ້ແຕ່ 500. ແມ່ນ ເພິ່ນບໍ່ມີກຳໄລ. ເພິ່ນບໍ່ມີກຳໄລ. ແມ່ນ. ສັນຍາພິເສດເດ້ ສັນຍາໄລຍະສັ້ນ. ລົດໄດ້ແຕ່ 500 ເນາະ. ປົກກະຕິເພິ່ນກໍຂາຍ 3 ເມັດ 32,000 ຢູ່ແລ້ວນະ. ລົດໄດ້ແຕ່ 500 ແລ້ວກະເຮົາຍັງຈ່າຍເພິ່ນມີແຕ່ ສົມມຸດວ່າລົດໄດ້ແຕ່ 500 ກໍປະມານນັ້ນ ຈັກພັນ? 11,500. 11,500 ເນາະ. ແມ່ນ. ເພາະວ່າຍັງ ມື້ນັ້ນຍັງຢູ່ 12,000 ເນາະ. ໂດຍ. ຖ້າເພິ່ນລົດໄດ້ແຕ່ 500 ກໍຈ່າຍໄດ້ແຕ່ 11,500 ເນາະ. ແມ່ນ. ພີ່ນ້ອງເອີຍ ເອົາ ອັນນີ້ກໍເປັນລົດນ້ອງຖ້ວຍທອງເນາະ. ອັນນີ້ກໍຈັ່ງໃດພີ່ນ້ອງເອີຍເນາະ ນ້ອງຫຼ້າກໍຖາມຄຸຍເພື່ອຊື່ໆ ລາງເທື່ອມື້ແລງນອນຖືກເລກໄດ້ຊະເນາະ ໄດ້ຈ່າຍເບິດ. ບໍ່ຖືກດອກ. ຮະ? ບໍ່ຖືກ. ຊື້ເລກກໍບໍ່ຖືກແຕ່ວ່າ ຊື້ເລກໄກ່ອອກລາດອອກເລກຊ້າງ. ແນ່ ຄັກຫຼາຍເນາະ ໄກ່ກິນຊ້າງ. ບໍ່ຖືກຍັງຢູ່ໃດ ໄປ ຮະ ວ່າໄປເຮັດສຸລະນາມ ງວງຊ້າງ ວ່າສົບໄກ່ເຈົ້າ. ເຮົາວ່າຫົວໄກ່ ເມື່ອແລ້ວມັນອອກຕົວຊ້າງ ຕະດອງເອີຍ. ຊ້າງບໍ່? ໄປສູດລົດນ້ຳໄດ້ມື້ວານນີ້ ກໍຊິວ່າບໍ່ໄດ້ມາພີ້ແນ່ຫັ້ນນະ ສູດລົດນ້ຳມາແລ້ວ ພໍດີອອກໄປນາເລີຍ ຝັນບໍ່ດີແນ່ເລີຍ ໄປສູດລົດນ້ຳ ໃຫ້ມັນວິດຄໍວິດເຂັນ ງວງ ໃຫ້ມັນຢູ່ດີມີແຮງຫັ້ນແຫຼະ. ງວງຊ້າງບັກຍາວໆ ວ່າສົບໄກ່ ວ່າສົບໄກ່ ວ່າຄໍໄກ່. ເອົາ ກໍນຳເລີຍໄກ່ແລ້ວແຫຼະ. ຊ້າງ ມາໄດ້ອອກຊ້າງ ພາກັນຮູ້ວ່າບາດ ເອົ້າ ໝົດແຕ່ 80 ພັນ. ຄັກຫຼາຍພີ່ນ້ອງເອີຍ. ວ່ານີ້ຖືກເລກ ບໍ່ຖືກແລ້ວ. ບໍ່ຖືກແລ້ວເນາະ. ຖືກແມວອອກຊ້າງ. ເອົາ ມີແຕ່ວ່າພີ່ນ້ອງເອີຍ ໂອເຄເດີເນາະ ສຳລັບຄລິບນີ້ ດຽວຂໍຕົວໄປກ່ອນ. ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າເນາະ ໂດຍພີ່ນ້ອງ ໂດຍ ສະບາຍດີ ສະບາຍດີເນາະ ບາຍບາຍ.